ນ້ອງເນາະ. ຟ້າມືດຄຶ້ມແຕ່ເຊົ້າໆເນາະພີ່ນ້ອງ. ມື້ນີ້ກໍວ່າຊິເຂົ້າໄປຫາບ່າວບຸນສາລະວັນຢູ່ທາງໄຮ່ທາງນາເພິ່ນພີ່ນ້ອງເນາະ. ຄືວ່າມື້ນີ້ທາງເຮືອນເພິ່ນມີວຽກມີງານເນາະ. ຕື່ນເຊົ້າມາກໍລູກສາວຫຼ້າປຸກແຕ່ເຊົ້າໆ ພີ່ນ້ອງເນາະ. ເດີ ກິນເດີ ໄປ ໄປ ໃຫ້ຂີ້ຕາປຽກແສະແຕ່ເຊົ້າໆ ພີ່ນ້ອງເນາະ. ເຂົ້າຄາກັນ ຕື່ນມາຮັບພໍ່ຕັ້ງແຕ່ 4 ທຸ່ມພີ່ນ້ອງເນາະ. ເມື່ອຄືນນີ້ກໍໄດ້ ໂອ້ໂຫ ເວຂຶ້ນມາ ພໍ່ຍັງບໍ່ທັນໄດ້ອາບນ້ຳກໍຕື່ນຂຶ້ນມາເລີຍເນາະ. ເອົ້າ ມື້ນີ້ກໍບໍ່ໄດ້ໄປໃສພີ່ນ້ອງເນາະ ຢູ່ເຮືອນຢູ່ຊານນຳລູກນຳເຕົ້າຄືເກົ່າພີ່ນ້ອງເນາະ. ຄຶ້ມຟ້າຄຶ້ມຝົນແຕ່ເດິກໆແທ້ໆ ມື້ນີ້ກໍເນາະ. ຄວາມຈິງວ່າເພິ່ນກໍຍັງບໍ່ທັນຕື່ນດອກພີ່ນ້ອງເນາະ ສ່ຳນີ້ຫັ້ນນະ. ມີແຕ່ນີ້ແຫຼະ ມີແຕ່ຄົນນ້ອຍນີ້ແຫຼະນີ້ ປຸກນີ້ ໄປລູກຫຼ້າ ຈະເອ ຂີ້ມູກນ້ອຍໄດ້ເຊົ້າແທ້. ໂອ້ ໂດຍ ວ່າຊິໄຫ້ຫັ້ນນະ ຫັ້ນນະ ຫັ້ນນະ ເວົ້າໄດ້ກໍບໍ່ໄດ້ ຊິໄຫ້ເດ້ເນາະ. ເນາະ ເອົາ ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ແລ້ວກະໝູ່ເພື່ອນເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຜິ້ງເພຫຼາຍຄືເກົ່າພີ່ນ້ອງເນາະ. ແຕ່ເຊົ້າໆມື້ນີ້ເນາະ ປາກກໍຍັງບໍ່ທັນແປງເນາະ ເວົ້າກັບແມງວັນຕອມໂພໆຢູ່ເນາະ. ທາງແມ່ເພິ່ນກໍໄປລ້າງຖ້ວຍ ຍັງບໍ່ໄດ້ລ້າງຖ້ວຍແຕ່ຫຼາຍມື້ແລ້ວເພິ່ນວ່າເນາະ. ເພິ່ນໄປລ້າງຖ້ວຍ ເອົາຖິ້ມລູກໃຫ້ບ່າວເຜິ້ງ. ສາວກໍປຸກແຕ່ເຊົ້າໆພີ່ນ້ອງເນາະ. ຍັງບໍ່ໄດ້ໄປໃສຢູ່ມື້ນີ້ ຍັງບໍ່ທັນໄດ້ໄປເອົາກ້ວຍນຳລຸງຢູ່ ວ່າຊິເອົາກ້ວຍມາຕ້ອນທັງພໍ່ທັງແມ່ໃຫຍ່ຢູ່ບ້ານເນາະ. ກ້ວຍສຸກຄາເກືອ ທາງພໍ່ນ້ອງແອນເພິ່ນເອົາເປັນຂອງຕ້ອນພີ່ນ້ອງເນາະ. ລູກກໍໄຫ້ ທາງວັດກໍເປີດໝໍຮ້ອງໝໍລຳເນາະ. ຈັກຊິໄດ້ຢູ່ບໍ່ຄລິບນີ້ກໍໄດ້ເນາະ ເປັນກຳລັງໃຈໃຫ້ກັນກໍແລ້ວກັນພີ່ນ້ອງເນາະ. ໃນລະຫວ່າງການເດີນທາງມາເມື່ອຄືນນີ້ກໍມາຮອດ 3 ທຸ່ມກວ່າໆພີ່ນ້ອງເນາະ ເກືອບ 4 ທຸ່ມເນາະ. ແລ້ວມາເພິ່ນກໍມາເຮືອນກໍອາບນ້ຳ ກໍຊິອາບນ້ຳກໍ 4 ທຸ່ມກວ່າພໍດີເນາະ. ໃຊ່ລູກ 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 ໂດຍ ໃຊ່ ໃຊ່ ເອົາຈັງ ເອົາຈັງ ມາ ມາລູກ ມາ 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 ໄປລູກ ເນາະ. ຢູ່ຫຼັງບ້ານ ຫຼັງເຮືອນຫຼັງຊານເນາະ ມາເລາະເບິ່ງໝາກນາວເນາະ ໜ່ວຍທີ່ພໍເກັບໄປໃຊ້ໄດ້ເນາະ. ໝາກນາວກໍດົກຢູ່ເດ້ພີ່ນ້ອງເນາະ ກິນນີ້ເກືອບຕະຫຼອດປີຢູ່ໃນຕົ້ນນີ້ກໍໄດ້ເນາະ. ຕົ້ນຢູ່ຫຼັງບ້ານຂອງສາວຄຳນາງນີ້ແຫຼະພີ່ນ້ອງເນາະ. ນ້ອງອິນເຕີເພິ່ນນະເນາະ. ບ່າວເຜິ້ງມາຢູ່ນີ້ກໍເຫັນໂລດພີ່ນ້ອງເນາະ ຕົ້ນບັກໃຫຍ່ເນາະ ລູກກໍດົກຂະໜາດເລີຍເດ້ພີ່ນ້ອງເນາະ. ນ້ຳກໍຫຼາຍເດ້ໝາກນາວຕົ້ນນີ້ຮະ ເພິ່ນກໍ ເພິ່ນເອີ້ນແນວໃດກໍ ໄປແຊມເບ້ຍມັນອອກນະພີ່ນ້ອງເນາະ ໄປຕອນກິ່ງອອກເນາະ ເອົາໄປປູກໄດ້ຢູ່ ເອົາໄປປູກເຮືອນປະເຕີກໍໄດ້ກິນໝາກແລ້ວພີ່ນ້ອງເນາະ. ເຮົາກໍຊິຫາເບິ່ງໝາກລູກໃຫຍ່ເອົາໄວ້ໃສ່ວຽກໃສ່ງານເນາະ ໃສ່ລັບຊົງລັບຊີ້ນກໍວ່າໄປເນາະ. ແຕ່ຍັງມີແຕ່ລູກນ້ອຍຢູ່ເນາະ ສົງໄສທາງປ້າເພິ່ນເກັບລົງໄປຊ່ອຍວຽກຊ່ອຍງານເພິ່ນເບິດແລ້ວເນາະ. ເພາະວ່າຂ້າງບ້ານນີ້ມີອັນ ຍາດບ່າວຕຽງ ຫຼືວ່າປ້າເພິ່ນບໍ່ພີ່ນ້ອງເນາະ ເສຍຊີວິດເນາະ. ກໍຂໍສະແດງຄວາມເສຍໃຈນຳຫຼາຍໆເນາະພີ່ນ້ອງນະ. ນັ້ນແຫຼະ ເບິດບຸນເບິດກຳເພິ່ນແຫຼະເນາະ ເບິດເວນເບິດກຳ ຫຼືວ່າໄດ້ກາລະເວລາເພິ່ນເນາະພີ່ນ້ອງເນາະ. ເມື່ອຄືນທາງບ່າວເຜິ້ງກໍແວະວຽນໄປຢູ່ພີ່ນ້ອງເນາະ ປະມານ 4-5 ທຸ່ມນີ້ແຫຼະ 5 ທຸ່ມ ບ່າວເຜິ້ງໄປນັ່ງໜ້ອຍແນວໜ້ອຍໜຶ່ງເນາະ ບ່າວເຜິ້ງກໍມາເນາະ. ຫາກມີແຕ່ເພິ່ນຫຼິ້ນໄພ້ດອກເນາະ. ມື້ນີ້ກໍວ່າ ຖ້າຝົນບໍ່ຕົກຟ້າບໍ່ລົງກໍວ່າຊິແລ່ນເມືອບ້ານເນາະ ເມືອຫາທາງຕູ້ພໍ່ກ່ອນເນາະ. ເອົາກ້ວຍໄປຝາກແມ່ຕູ້ແມ່ໃຫຍ່ຢູ່ບ້ານກ່ອນເນາະ ເພາະວ່າທາງລຸງຈັນເພິ່ນກໍໄດ້ເອົານຳກ້ວຍມາ ແຕ່ວ່າປະໄວ້ຢູ່ນຳລຸງຈັນເນາະ. ທາງອັນຄອບຄົວນ້ອງແອນເພິ່ນແບ່ງໃຫ້ເນາະ ເປັນຂອງຝາກຂອງຕ້ອນ ທາງລຸງຈັນ ແລ້ວກໍທາງບ່າວບຸນສາລະວັນ ແລ້ວກໍທາງບ່າວເຜິ້ງພີ່ນ້ອງເນາະ ຄົນລະເຄືອເລີຍ. ແຕ່ວ່າເບິ່ງເຂົ້າຄືຊິຢາກເບິດແລ້ວ ຫາເຂົ້າໄປຊີໄວ້ໃຫ້ກ່ອນພີ່ນ້ອງເນາະ. ກຸນແຈເຫຼົ້າເດ້ ກຸນແຈເຫຼົ້າ ບໍ່ເຫັນນະເນາະ. ລູກສາວກໍນອນ ໂອ້ ໂອ້ ເວົ້າກັນຄືນ. ຕິດແວ່ ເບິ່ງແມ່ເພິ່ນເນາະ. ເຂົາດັງກໍບໍ່ໄດ້ ເພິ່ນຊິໃຫ້. ເວລາ 7 ໂມງກວ່າໆແລ້ວເນາະ. ສະຫຼຸບແລ້ວທາງບ້ານບ່າວບຸນ ທາງໜ້າແມ່ຕຸ້ຍກໍບໍ່ໄດ້ຄົວມື້ນີ້ເນາະ. ວຽກເພິ່ນເລື່ອນເປັນມື້ແລງ 4 ໂມງເພິ່ນວ່າເນາະ. ເພິ່ນວ່າຊິເຮັດວຽກເຮັດງານແຫຼະ. ໂດຍ ເຮັດຫຍັງກິນແຕ່ເຊົ້າແທ້ນີ້? ປີ້ງປາ. ທາງລຸງຈ້ອຍເພິ່ນແບ່ງມາໃຫ້ແຕ່ດົນແລ້ວ ຢ້ານມັນເນົ່າຖິ້ມຊື່. ໄປເຖິງກໍບໍ່ກິນເນາະ. ໂດຍ. ປາໄປສັງແດ່ນີ້? ຈັກປາ ປາຂະແຍງບໍ່? ປາຂະແຍງກັບປາກົດເນາະ. ປາດຸກນຳ ແມ່ນປາ ປາກົດ. ນີ້ເດ້ປາກົດໂຕໃຫຍ່ນະ. ເອົາ ບໍ່ແມ່ນອັນດຽວກັນບໍ່ຊະ? ບໍ່ ປາຂະແຍງໂຕນ້ອຍນະ. ປິ່ນມາເບິ່ງເດີ. ອັນດຽວກັນໃດ໋. ແມ່ນປາກົດອັນນີ້. ນຶກວ່າອັນດຽວກັນ ນຶກວ່າໂຕໃຫຍ່ກັບໂຕນ້ອຍ. ຈັ່ງວ່າ ແຕ່ວ່າອັນດຽວກັນເດີ. ໂອ້ຍ ສະ ດຽວກັນຢູ່ ຈັກ. ແຕ່ປາກົດເລີຍເນາະ ນະ ປາກົດໜ້າຊິໂຕໃຫຍ່ກວ່ານີ້ພີ່ນ້ອງເນາະ. ແລ້ວປາຂະແຍງຄືກັນເລີຍເນາະ. ເອົາ ສ່ຳນີ້ແຫຼະ ອາຫານການກິນຍາມມື້ເຊົ້າພີ່ນ້ອງເນາະ. ປີ້ງແໜມ ທາງບ່າວລາວເພິ່ນຊື້ມາ. ນະ ຕື່ນແລ້ວ ເຫັນບໍ່ ບອກແລ້ວຢ່າທ້ວງ. ໃສ່ ແວ່ຫຼຸດປາກລູກເອົາ. ໄປນອນເນາະ ຫາເຂົ້າຫານ້ຳໄປສີໄວ້ກ່ອນເນາະ. ຈັກໜ່ອຍວ່າແລ້ວບຸນແລ້ວທານນີ້ ຂຶ້ນເຊໂປນແບບເລັ່ງດ່ວນນີ້ ຍັງບໍ່ໄດ້ສີເຂົ້າ ໃຜຊິໄປສີໃຫ້ເດ້ບັດນີ້ເນາະ. ມັນໃສ່ເດ້ ທັງທຸງກະແຈຢູ່ນີ້ເນາະ. ອັນນີ້ກໍໄວ້ກັນນົກກັນໜູ ກັນນົກພີ່ນ້ອງເນາະ ບໍ່ໃຫ້ນົກເຂົ້າມາກິນເຂົ້າ. ເຂົ້າກໍເຫ່ຍ ແຕ່ວ່າມີໜູຫຼາຍຢູ່ພີ່ນ້ອງເນາະ. ເຂົ້າກໍທັງລວມທັງເງິນປ້າເຕີນຳແດ່ພີ່ນ້ອງເນາະ. ເອີ້ນເຂົ້າຜູ້ດຽວໄດ້ນີ້ເນາະ ເປັນເຂົ້າທາງປ້າເຕີເພິ່ນພີ່ນ້ອງເນາະ. ກໍຊິກຸ້ມປີຢູ່ດອກເນາະ. ກິນເຂົ້າໃຫ້ທາງອັນແມ່ນ້ອງອີເຕີເພິ່ນກ່ອນເນາະ ເພາະວ່າບັດມື້ຂຶ້ນເຊໂປນແລ້ວ ຢ້ານວ່າເລັ່ງລີບເນາະ ຢ້ານບໍ່ທັນໄດ້ໄປສີເພິ່ນ ຢ້ານຂຶ້ນແຕ່ເຊົ້ານະເນາະ. ໂຮງສີເພິ່ນເປີດຢູ່ບໍ່ມື້ນີ້ກໍໄດ້ ມື້ບຸນຊ້ຳມື້ນີ້ເນາະ. ມື້ອື່ນພຸ້ນມື້ບຸນ ເນາະ ມື້ນີ້ເພິ່ນແຫ່ຢູ່ເນາະ. ແຫ່ ມື້ນີ້ສີເບິ່ງສີທຽນ ມື້ຊຸມນຸມກັນມື້ນີ້. ເອົ້າ ໃສ່ນີ້ແຫຼະ ຊື້ມາໃສ່ເຕັມທີ່ເລີຍເນາະ. ໂອ້ ລະເບີດລົດຄັນດຽວຄື ອັນລົດຄັນດຽວຄືເອົາໄປຫຼາຍ. ໃສ່ບໍ່? ກໍໄປຖ່າຍກິນເຂົ້າບໍ່? ກຳລັງປີ້ງປາຢູ່. ພີ່ນ້ອງເນາະ ສະຫຼຸບແລ້ວກະບໍ່ໄດ້ສີເນາະ ແຕ່ວ່າຝາກເພິ່ນໄວ້ໄດ້ຢູ່ເນາະ ເພາະວ່າເປັນມື້ບຸນ ເພິ່ນບໍ່ໄດ້ສີມື້ນີ້ເນາະ. ໂອ້ຍ ບໍ່ໄດ້ກິນເຂົ້າແລ້ວຕຸ້ຍ ເອີຍ ແລ້ວກັນເນາະ ຢູ່ແຕ່ເຫິງມັນບໍ່ມາສີ ບັດມື້ອັນເພິ່ນບຸນມື້ທານບໍ່ມາສີເຂົ້າ. ເອົ້າ ບໍ່ໄດ້ເອົາເມືອນຳດອກພີ່ນ້ອງເນາະ ປະໄວ້ນີ້ແຫຼະ. ເພິ່ນວ່າມີແຕ່ຮັບຊື້ ບໍ່ຮັບສີມື້ນີ້ ແລ້ວກັນ. ຊິຂາຍແລ້ວເດ້ເນາະ ເຂົ້າປ້າ ເປັນເຂົ້າເຈົ້າຂອງເນາະ. ຊິຂາດແລ້ວບັດນີ້ພີ່ນ້ອງ ແປັບໜຶ່ງພີ່ນ້ອງ. ພີ່ນ້ອງເນາະ ຕັດພາບມາທາງເຮືອນທາງຊານອີກຄືເກົ່າເນາະ. ທາງບໍ່ຕຽງເພິ່ນກະອອກມາ ຊີ້ແຈງຂ່າວໆເນາະ ພີ່ນ້ອງປ້າລຸງພີ່ນ້ອງເນາະ. ທາງເພິ່ນກະເປັນປ້າເພິ່ນບໍ່ເຮີ້ຍ? ໃຜ? ຫັ້ນແຫຼະ ປ້າບ່າວຕຽງ. ແມ່ນບໍ່? ເປັນປ້າບ່າວຕຽງບໍ່ເນາະ? ຂ້ອຍກໍບໍ່ຈັກ ບໍ່ຈັກລາວເປັນຍາດກັນແບບໃດນະ ເອື້ອຍຂອງພໍ່ລາວ ຫຼືວ່າຜົວຂອງລາວນະເປັນອ້າຍຂອງພໍ່ລາວນີ້ແຫຼະ. ໜ້າຈະປ້າເນາະ ປະມານນັ້ນແຫຼະ ປ້າ. ໂອ້ຍ ຊິໄດ້ກ່ອນກະ ຈັ່ງໃດກະມາເບິ່ງເລື່ອງຂອງເຈົ້າຂອງກ່ອນ ເຮັດແນວໃດນີ້ຮະ? ໄຟແຮງໂພດ. ຮະ? ໄຟແຮງໂພດ. ບໍ່ເອົາຖ່ານອອກອີກ ໂອ້ຍເນາະ ພໍດີເລີຍ ມັນແຮງແດ່ ປາໜັງ ມັນເໝືອນປາເກັດ ມັນໄໝ້ໄວເນາະ. ໂທ້ ພີ່ນ້ອງເນາະ ຕາຍ ລູກຂ້ອຍຊິໃຫຍ່ບໍ່ບາດນີ້ເນາະ. ເວົ້າລາວເນາະ ແມ່ຊິໄປໃສ ຜິດພາດທາງເຕັກນິກໜ້ອຍໜຶ່ງ. ໂທ້ ກໍເອົາອອກມາຂ້າງນອກໜ້ອຍໜຶ່ງ ອອກມານອກໄຟ. ປານີ້ກໍຕ້ອງປີ້ງແບບຊີ້ແຫຼະ ມັກວ່າຊັ້ນຊະ. ມັນດິບມັນຄືກິນຈັ່ງໃດບໍ່ຮູ້. ເອີ ມັນຕ້ອງໃຊ້ໄມ້ໜີບ ໄມ້ຫີບເນາະ ໄມ້ໜີບ ໄມ້ຫີບຫັ້ນແຫຼະເນາະ ໄມ້ຫີບ ມັນຈະປີ້ງໃສ່ໄມ້ຫີບ ຄືເປັນຕາແຊບເດ້. ແມ່ນ ຄືຢູ່ໄຮ່ຢູ່ນານີ້ບໍ່? ແມ່ນ ຢາກໄປຫາໜໍ່ໄມ້ມາແກງເດ້ມື້ນີ້ເນາະ. ເອີ ມີຖ້າແກງແລ້ວ ເຄື່ອງແກງກໍມີ. ໂອ້ ກໍບໍ່ມັກບັກອຶ. ກໍບໍ່ໃສ່ເນາະ ບັກອຶ. ວ່າເຄື່ອງແກງ ຜັກຂະແຍງຄະນະຍານາງມີບໍ່? ມີເບິດ ຜັກຂະແຍງຂະແຍງ. ບໍ່ໄດ້ອັນແກງສູ່ແມ່ຕູ້ກິນ ແລ້ວລອບນີ້ກໍຍັງບໍ່ໄດ້ອັນເຮັດຫຍັງສູ່ແມ່ຕູ້ກິນຊ່ຳນີ້ເນາະ. ເລີກໄປເຮືອນຫວຽດມື້ກີ້ນີ້ໂລດ ທາງອັນປ້າ ທາງລຸງຍັງບໍ່ທັນອັນຕື່ນ ຍັງໃຊ້ເພິ່ນເມື່ອຍເນາະ. ວ່າຊິໄປເອົາກ້ວຍເມືອໃຫ້ທາງຕູ້ພໍ່ຢູ່ບ້ານເນາະ. ຫາແນວຢູ່ແນວກິນກັນພີ່ນ້ອງເນາະ. ເຂົາວ່າເຂົາຊິເມືອບ້ານເດ້ມື້ນີ້ ເມືອນຳບໍ່? ເມືອເອົາລົດມາພີ້. ແນວໃດ ໄປກະ ຈັກຈັ່ງໃດແຫຼະ ຊິເມືອກະ ຍັງຢາກເມືອຢູ່ ບໍ່ຢາກເມືອຢູ່ນີ້ກະ ສອງຈິດສອງໃຈພີ່ນ້ອງເນາະ. ຄັນວ່າເມືອກະຊິເມືອແຕ່ເຊົ້າພີ່ນ້ອງເນາະ. ຖ້າກ້ວຍກ່ອນ ຫຼືວ່າຊິ ບາດມື້ຍັງບໍ່ທັນສຸກດອກ ຫຼືວ່າຖ້າມື້ອັນ ມື້ເພິ່ນ ມື້ລົດມື້ສົ່ງເພິ່ນນີ້ ຈັ່ງຊິເອົາກ້ວຍເມືອເພິ່ນບໍ່ເນາະ. ເມືອເອົາລົດລາວຊິບໍ່? ແມ່ນ. ເຄື່ອງລົດກະເພເດ້ ແມ່ນ ຊື້ແທນລາວ ຊື້ແທນລາວໄດ້. ມານີ້ແຫຼະ ມາແຫ່ນັ້ນນີ້ ແຕ່ວ່າຊິຂໍເງິນເມຍໄປຊື້ບັ້ງໄຟມາຈູດພີ່ນ້ອງເນາະ. ໂອ້ຍ ບັ້ງໄຟກໍແພງ ແພງ ບັ້ງລະພັນວ່າຊັ້ນເນາະ. ບັ້ງລະ 700 ພີ່ນ້ອງເນາະ. ບ້ານໃດ 700? ບ້ານຂ້ອຍນີ້ແຫຼະ. ເມຍຊິໃຫ້ບໍ່ພີ່ນ້ອງເນາະ. ເອົາໄປໃສ່ເດ້ເນາະ ມັນຊິນົມລູກໃຫ້ຍາກຢູ່. ຢ່າແລ້ວຊະເນາະ ຄັນວ່າບໍ່ມີກໍໄດ້ ເອົາໄວ້ຊື້ນົມໃຫ້ລູກຊະເນາະ. ໄປອັນ ຊິມລິບຊິມແລມເຂົາທາງຂ້າງໆຜູ້ອື່ນກໍໄດ້ດອກເນາະ ເຮັດຄືບັ້ງໄຟເຈົ້າຂອງນີ້ແຫຼະພີ່ນ້ອງເນາະ. ທາງຂ້າງລຸງກໍໄດ້ດອກເນາະ ລຸງ ລຸງ ໄດ້ເຮົາກັນເນາະ. ເອີ ພໍໄດ້ລູບຫາງມັນກໍດີໃຈພີ່ນ້ອງເນາະ. ໂອ້ ຫຼາຍປີແລ້ວທາງບ່າວເຜິ້ງບໍ່ໄດ້ຈູດບັ້ງໄຟນີ້ພີ່ນ້ອງເນາະ ຕັ້ງແຕ່ໄປກຸງເທບ. ຫຼາຍປີແລ້ວ ຕັ້ງແຕ່ໂຄວິດພຸ້ນ. ຕັ້ງແຕ່ປີ 2020. ທາງບ້ານຂ້ອຍໂລດເອົາເລີຍໄດ໋. ຜ່ານມາເດເນາະ ເພິ່ນບໍ່ຢູ່ເດີ ບໍ່ໄດ້ໄປພີ່ນ້ອງເນາະ ເພິ່ນພໍດີໄປເຊໂປນ. ໂດຍ ທາງອັນ ວັນທີ 20 ເມື່ອກີ້ນີ້ ຊວນຢູ່ ເຮົາກໍບໍ່ໄດ້ໄປຊະ. ມັນຊິເປັນຕາມ່ວນຢູ່ໄດ໋ບ້ານເພິ່ນນະ. ມ່ວນແນ່ແຫຼະເນາະ. ຫຼາຍ ບ້ານຄຳເຖົ້າຊິຕີ້ພີ່ນ້ອງເນາະ ກໍທີໜຶ່ງເລື່ອງຄວາມມັກມ່ວນນີ້ເນາະ. ມື້ນັ້ນຄືວ່າເຫັນຝົນຕົກບັກແຮງໜຶ່ງເນາະ. ຝົນຕົກ ໝາກເຫັບຕົກນຳ ໝາກເຫັບຕົກ ແມ່ນ ເຫັບຕົກມື້ບຸນບ້ານພີ່ນ້ອງເນາະ. ແຕ່ຫັ້ນຍັງບໍ່ພາກັນຢຸດກັນຖອຍເດ້ ໃສ່ກັນຕໍ່. ຕົກມື້ບຸນບໍ່? ແມ່ນ ຝົນຕົກມື້ບຸນ ຫຼືວ່າວິດບຸນນີ້ເນາະ. ທາງບ່າວເຜິ້ງກໍຈຳບໍ່ໄດ້ ຊ່ວງນັ້ນບ່າວເຜິ້ງຂຶ້ນຢູ່ເຊໂປນພີ່ນ້ອງເນາະ. ຍັງແລ້ວວຽກແລ້ວງານມາ ຍັງສະຫຼົບສະໄຫຼຢູ່ຫ້ອງຢູ່ ບໍ່ໄດ້ຕິດຕາມຂ່າວປານໃດພີ່ນ້ອງເນາະ. ເຂົ້າກໍສະຫຼຸບແລ້ວບໍ່ໄດ້ຊີ້ຊ້ຳ ກຸນແຈໄວ້ດີເດີ. ເພິ່ນນັ້ນບໍ່ ເພິ່ນປິດບໍ່? ແມ່ນ ເພິ່ນຮັບໄວ້ຢູ່ ແຕ່ວ່າເພິ່ນປິດ ວັນທີ 1 ເພິ່ນໜ້າຊິເຮັດ. ເພິ່ນຊິຈື່ຂອງເຮົາຢູ່ບໍ່? ຈື່ ຂ້ອຍບອກບ່າວຕ້າຍ ອັນຂຽນຊື່ໄວ້ໃຫ້ແຫຼະ. ຂ້ອຍບອກຂຽນຊື່ໄວ້ໃຫ້ແດ່ເດີເນາະ ສອງກະສອບ. ແລ້ວບໍ່ ອີກມື້ສອງມື້ພຸ້ນແຫຼະເນາະ. ແມ່ນ ວັນທີ 1 ພຸ້ນແຫຼະ. ໂດຍ. ເອົ້າ ຊີມເບິ່ງຢູ່ຫະ. ແມ່ນ. ໃສ່ຫຍັງບໍ່ຈັກ ໃສ່ຄວາມລັກ ເປັນສີຊົມພູອອງຕອງ ເຮັດທີ່ຊ້ຳ ໜໍ່ໄມ້ອ່ອນເລີຍ. ເພິ່ນຊິໄປສົ່ງສະການມານີ້ ມື້ນີ້ເລີຍບໍ່ນີ້ຮະ? ໂດຍ ປະມານພຸ້ນແຫຼະ ບ່າຍໆ ບະ ເພິ່ນເອົາອັນບ້ານໃດນີ້? ຫຶ? ເອົາອັນບ້ານພີນບໍ່ ຫຼືບ້ານຄຳເຖົ້າ? ໂລງສົບບໍ່? ແມ່ນ ຈັກເດ້ ຈັກເພິ່ນເອົາມາ ເພິ່ນນອນນາເດ້ ຈັກເພິ່ນເອົາມານາ ແຕ່ນາແລ້ວຕອນໃດ ແຕ່ວ່າເພິ່ນປະກາດຕີ 2 ມື້ວານກ່ອນເນາະ. ໃຫ້ພໍ່ເພິ່ນປະກາດ ເພິ່ນນອນນາຕະຫຼອດຕິເນາະ ສາຍນີ້ເນາະ. ໂດຍ ເພິ່ນຢູ່ໄຮ່ຢູ່ນາພຸ້ນແຫຼະ ເພິ່ນບໍ່ຄ່ອຍຢູ່ເຮືອນດອກ ມີແຕ່ຫຼານເພິ່ນແຫຼະມານອນເຮືອນ. ນາເພິ່ນຢູ່ໄກບໍ່ ຮູ້ຢູ່ບໍ່? ໄກຢູ່ເດ້ ທາງເຊໂນພຸ້ນ. ບໍ່ແມ່ນອັນ ໄປທາງພຸ້ນ ບໍ່ແມ່ນອ້າຍໂຈ້ເອົາໃສ່ລົດໄຖມາຫັ້ນບໍ່ເນາະ? ແກ່ໃສ່ລົດໄຖເຂົ້າມານະ. ຈັກເພິ່ນເອົາມາຕອນໃດ ບໍ່ຮູ້ເມື່ອນອນ. ນັດແມ່ນບໍ່ ຫຼືແນວໃດເນາະ? ໄປຂາເດີ ໄປປ່ອຍອູລູກກ່ອນ. ໂດຍ ຍຸງຄົບເພິ່ນ ເນາະ ເຮົາກໍບໍ່ໄດ້ຮູ້ເລື່ອງລາວລາຍລະອຽດ ເຫັນແຕ່ບ່າວຕຽງເພິ່ນເອົາລົງເຟສ ພີ່ນ້ອງເນາະ. ກໍຂໍສະແດງຄວາມເສຍໃຈນຳເພິ່ນຫຼາຍໆ ພີ່ນ້ອງເນາະ. ການສູນເສຍໄປກໍບໍ່ຢາກໃຫ້ເກີດດອກ ພີ່ນ້ອງເນາະ. ກະເຮັດໄດ້ຮອດມື້ຮອດຍາມແລ້ວກໍໄດ້ເນາະ. ເບິດເວນເບິດກຳເນາະ ເພິ່ນວ່າເບິດວາດສະໜາຕໍ່ກັນ ແລ້ວກໍມີແຕ່ອຳລາພາຈາກສ່ຳນັ້ນແຫຼະ ພີ່ນ້ອງເນາະ. ເຖົ້າແລ້ວ ເພິ່ນອາຍຸປະມານຈັກປີ? 8 90 ຮອດບໍ່? ປະມານນັ້ນ. ເຈົ້າບໍ່ເຫັນບໍ່ ແຕ່ລູກນະ? ເຫັນແຕ່ລູກລາວແຫຼະ. ລູກນະ ລູກບໍ່ເຫັນ ຂ້ອຍຍັງບໍ່ທັນໄດ້ສ່ອງຊ້ຳ. ຂ້ອຍຍ່າງໄປມື້ຄືນນີ້ ຍ່າງເອົາໄປໜ້ອຍໜຶ່ງ ໄປນັ່ງເບິ່ງເພິ່ນຫຼິ້ນໄພ້ຫຼິ້ນໝາກລັອກ ແລ້ວກະກັບມາເພິ່ນຍໍເຂົ້າປຽກ ກະບໍ່ໄດ້ກິນຊ້ຳດອກ. ລຸງເມົາຊອງ ລຸງກໍໄດ້ ຊີມເບິ່ງ ບ່າວລາວນະ. ແຊບຈັກ ເຂົາວ່າ ໂອ້ຍ ບໍ່ເອົາດອກວ່າ ຂອບໃຈຫຼາຍເດີ ເອົານະແມ່ ເອົານະແມ່ ເພິ່ນວ່າ. ໂອ້ ຢາກເມົາຊອງກໍບໍ່ບອກວ່າ ບ່າວລາວເດ້. ຍັງບໍ່ຕື່ນນີ້ ຫາກມາຕີ 3 ຫັ້ນນະ ເນາະ. ທີມງານເພິ່ນ ຈ້ອຍເພິ່ນກັນນະ ໄປຊ່ອຍວຽກເພິ່ນ. ໂດຍ ເພິ່ນໄປຊ່ອຍວຽກຊ່ອຍງານເດ້ທາງລຸງຈ້ອຍ. ເພິ່ນມື້ແລ້ວລຸງຈ້ອຍ ທາງພໍ່ເຜິ້ງເພິ່ນ ແລະ ຖ້າເພິ່ນສົ່ງສະການພຸ້ນແຫຼະ. ໂດຍ ເພິ່ນເປັນເຂີຍຕ້ອງໄປແລ້ວເນາະ ມື້ພຸ້ນແຫຼະ ມື້ບຸນພຸ້ນແຫຼະ ພີ່ນ້ອງເນາະ. ເພາະວ່າເພິ່ນຊິເອີ້ນ ເພິ່ນຊິມາບອກແຕ່ລະເຮືອນເນາະວ່າ ຊ່ອຍວຽກຊ່ອຍງານເນາະ ໄປຄົວຊີ້ນ ຊອຍຊີ້ນນີ້ກະເພິ່ນຊິບອກວ່າເຮັດບຸນຫັ້ນນະ. ຕາມເບິ່ງນີ້ເພິ່ນຊິເຮັດບຸນເລີຍເດ້ເນາະ. ຈັກເດ້ ໜ້າຊິເຮັດບຸນເລີຍ. ວ່າອັນນັ້ນກັບພຸ້ນນະ ປີໜ້າພຸ້ນແຫຼະ. ເພິ່ນກະ ດີແຕ່ລາວບໍ່ເສຍ ເສຍມື້ບຸນເນາະ. ຄົນມີບຸນແນວນີ້ເນາະ. ແຕ່ບ່າວເພິ່ງກໍບໍ່ເຄີຍເຫັນເພິ່ນຈັກເທື່ອດອກພີ່ນ້ອງ ຕັ້ງແຕ່ມາຢູ່ບ້ານໂຄກ ໃກ້ຊິຮອດປີໜຶ່ງແລ້ວ. ໂອ້ຍ ນອນໄຮ່ນອນນາ. ໂດຍ ແຕ່ເຈົ້າກໍຈັກຮູ້ ແລ້ວບໍ່ຮູ້ ແລ້ວບໍ່ຈັກເນາະ ທາງເມຍຢູ່ບ້ານໂຄກກໍໄດ້. ຕັ້ງແຕ່ກີ້ພຸ້ນດອກ ແຕ່ວ່າດຽວນີ້ກໍບໍ່ຄ່ອຍເຫັນແລ້ວນະ ນອນໄຮ່ນອນນາ. ທາງບ່າວເພິ່ງກໍບໍ່ໄດ້ຫຼິ້ນບຸນຫຼິ້ນທານແຕ່ດົນໆ ພີ່ນ້ອງເນາະ. ມັນກໍບໍ່ໄດ້ປວດບໍ່ໄດ້ຫຶນດອກພີ່ນ້ອງເນາະ. ບໍ່ໄດ້ຫ້າວບໍ່ໄດ້ດອງບໍ່? ໂດຍ ມັນແບບຕາມໝູ່ຕາມຄູ່ຊື່ໆເດ້. ມັນກໍບໍ່ໄດ້ວ່າເຖົ້າໃດພີ່ນ້ອງເນາະ ມັນກໍກຳລັງໄວລຸ້ນຕອນປາຍຫັ້ນນະເນາະ. ໂດຍ ແບບໄວກຳລັງຊິແບບວ່າ ມັນກະຢາກປ່ຽນແປງແລ້ວ ແບບຢາກຢູ່ຊື່ໆແຫຼະເນາະ. ຄັນວ່າມີເຕົ້າມີ ງານມີເຕົ້າມີໂຮມກໍມີແຕ່ນັ່ງກິນເລັກນ້ອຍໃນເຮືອນໃນຊານກັບຍາດຕິພີ່ນ້ອງ ຫຼືວ່າກັບໝູ່ຄູ່ຊີ້ເນາະ. ຄັນວ່າໃຫ້ໄປເຕັ້ນໄປດອງໄປຫຼິ້ນໄປມ່ວນໄປຊື່ນຢູ່ ກໍຊິບໍ່ປານໃດພີ່ນ້ອງເນາະ. ກະມີຢູ່ເລັກນ້ອຍກໍໄປນັ້ນແຫຼະ ພໍພົບໜ້າຄ່າຕາກັນກັບໝູ່ກັບຄູ່ກັບຍາດຕິພີ່ນ້ອງປ້າລຸງເລັກນ້ອຍກໍມາພີ່ນ້ອງເນາະ. ຊິໄປຫຼິ້ນເຕັ້ນເຫີບໆຄືເດັກນ້ອຍແຕ່ກີ້ກໍບໍ່ໄດ້ເນາະ. ແມ່ນແຫຼະ ຖ້າວ່າກິນຢູ່ເຮືອນຢູ່ຊານນີ້ ກິນຢູ່ແນວນີ້ເນາະ. ເຮັດກັບເຂົ້າກັບນ້ຳບໍ່ ປີ້ງຊີ້ນປີ້ງປາບໍ່ ໝູຫາກາໄກ່. ເອົາຊີ້ນຢູ່ມື້ນີ້ນະ. ໃຜ? ເພື່ອນອ້າຍໃສ່ປະຕູບຸນນະ ໝູ່ປະຕູນະ ມາເອົາຊີ້ນມື້ອື່ນເດີ ເພິ່ນບອກວານນີ້ນະ. ປະຕູລາວເອົາຊີ້ນນຳໝູ່ບໍ່ ຫຼືແນວໃດ? ໃຊ່ລະບາດນີ້ ຊີ້ນເດ້ ປະມານທ່ຽງພຸ້ນແຫຼະ ບ່າຍພຸ້ນແຫຼະ ເພິ່ນມາໄປເອົາ. ທາງໜ້າແມ່ຕູ້ຄືມີອັນຊີ້ນອີກ ມື້ນີ້ກໍຕອນ 4 ໂມງຊິໄປຊ່ອຍເພິ່ນຢູ່ນີ້. ທາງວ່າບຸນສາລະວັນມາເດີ. ເວລາແບບງານບຸນເດືອນ 3 ຫຼືວ່າງານບຸນໃຫຍ່ຈັ່ງຊີ້ ເພິ່ນຊິເອົາພວກເນື້ອພວກຫຍັງມາແບບນຳເຮືອນນຳຊານຊີ້ນະ ເວລາໝູ່ພວກມາ ຍາດຕິພີ່ນ້ອງມາກະສູ່ກັນກິນພີ່ນ້ອງ ຊຸມແຊວກັນ. ເວົ້າງ່າຍໆ ສາເຫດພູດພີ່ນ້ອງເນາະ ກໍຄືຊື້ຂອງເພິ່ນນັ້ນແຫຼະ ຊື້ນຳເພິ່ນເນາະ. ພຸ້ນລະສາມສີ່ແສນ ສອງສາມແສນ ແລ້ວແຕ່ຫັ້ນນະເນາະ ຜູ້ນ້ອຍຜູ້ໃຫຍ່ ກໍມີແຕ່ ເວົ້າງ່າຍກະເພິ່ນລົ້ມງົວເນາະ ເວົ້າຊັ້ນຊະ ເພາະວ່າເປັນກະ ຄັນວ່າຍາມບຸນຍາມທານນຳສິນເນາະ ອັນໝູ່ຄູ່ຍາດຕິພີ່ນ້ອງມາເຮືອນມາຊານ ຄັນບໍ່ຄົວງົວຄົວຫຍັງກະຈັກຊິກິນຫຍັງຫັ້ນນະພີ່ນ້ອງເນາະ ຄັນວ່າກິນປາກະຄືຊິບໍ່ຄືພີ່ນ້ອງເນາະ ເລີຍມີຊີ້ນມີໄຂ່ແດ່ຫັ້ນນະເນາະ ກະແລ້ວແຕ່ພູມິພາກເພິ່ນເນາະ ແຕ່ວ່າຊິໄປຊື້ຕະຫຼາດກໍຄືຊິບໍ່ພໍພີ່ນ້ອງເນາະ ມັນຕ້ອງຈອງເພິ່ນໄວ້ໄດ໋ເນາະ ບໍ່ຄືເຮົາອັນເພິ່ນລົ້ມເປັນໂຕເນາະ ລົ້ມເປັນໂຕແລ້ວກໍໂຕໜຶ່ງເພິ່ນກໍມາຫານກັນ ກໍເປື້ອນເລີຍນະ ມາຫານກັນບາດນີ້ນະ ສີ່ຫ້າຄົນຕໍ່ໂຕໜຶ່ງຊີ້ນະ ຜູ້ລະຕົກຜູ້ລະ 700-800 ບໍ່ ຫຼືຜູ້ລະພັນຊີ້ນະເນາະ ກໍຊິຖືກກວ່າພີ່ນ້ອງເນາະ. ກໍປະມານນີ້ແຫຼະພີ່ນ້ອງເນາະ ທາງບ້ານເຮົາກໍໄດ້ ຖ້າວ່າໄປໃຫ້ອັນໄປຈອງ ບາງຄົນກໍມີພີ່ນ້ອງເນາະ ສັ່ງນຳໂຮງເຊືອດບໍ່ ຫຼືວ່າໂຮງຂ້າສັດນີ້ຊີ້ນະ ແຕ່ກໍໄດ້ກັນໝູ່ບ້ານໜຶ່ງກໍຫຼາຍຫຼັງຄາເຮືອນນະນະ ເພື່ອເພິ່ນຊ່ວຍກິນນີ້ກໍ ໂຮງຂ້າສັດກໍຄືຊິບໍ່ພໍໃຫ້ນະພີ່ນ້ອງ ກໍເລີຍລົ້ມເອງເພິ່ນຊະຊີ້ເນາະ ກໍເລີຍມາຫຸ້ນກັນກັບຍາດຕິພີ່ນ້ອງຊີ້ ແມ່ນ ເພິ່ນກໍບໍ່ຈຳເປັນຕ້ອງໄປອັນໂຮງຂ້າສັດຫັ້ນນະ. ຄືນນີ້ກໍໝາເຫົ່າເບິດຄືນພີ່ນ້ອງເນາະ ຄົນກາຍໄປກາຍມາ. ແມ່ນ ແລ້ວເພິ່ນກໍທ່ຽງຄືນ ມື້ຄືນນີ້ກໍລຸກຂຶ້ນມາຕົ້ມຕີນໄກ່ ຕຳໃສ່ຂະໜົມຈີນ ມື້ຄືນນີ້ແຊບ ຫິວເຂົ້າພີ່ນ້ອງເນາະ. ໃກ້ຊິແລ້ວແລ້ວບໍ່ນີ້? ແລ້ວແລ້ວ ດຽວສົ່ງໂຕແລ້ວ ກິນກັນໄໝ ຄັນຫິວ. ຍັງບໍ່ທັນຫິວປານໃດດອກ ບັດຢູ່ເຊໂປນ ຕື່ນມານີ້ກິນເຂົ້າເລີຍພີ່ນ້ອງ ບ່າວເພິ່ງເນາະ ຕື່ນມານີ້ບ່າວບຸນກັບລູກນີ້ ບໍ່ແລ້ວ 8-9 ໂມງກໍອອກເດີນທາງແລ້ວ ຕື່ນມາກໍປະມານ 7 ໂມງເຄິ່ງ ສວຍສຸດກໍປະມານ 8 ໂມງ. ແລ້ວບຸນພຸ້ນບໍ່? ໂດຍ ປະມານພຸ້ນເລີຍເນາະພີ່ນ້ອງ ວ່າວັນທີ 1 ນີ້ຄືທາງນ້ອງໂມເພິ່ນເຊີນບ່າວບຸນກັບລຸງຈັນນັ້ນຂຶ້ນເຮືອນເນາະ ຢູ່ບ້ານນາແພກພີ່ນ້ອງເນາະ. ນ້ອງໂມ. ແມ່ນ ເພິ່ນກໍພລິກຊີວິດເພິ່ນແຮງອີ່ຫຼີໄດ໋ພີ່ນ້ອງເນາະ ເພິ່ນກໍມີບ້ານໄດ້ອັນໄປເຮັດຮູບລັກເພິ່ນໃໝ່ພີ່ນ້ອງເນາະ ຂໍໂທດຂໍອະໄພວ່າຜິດພາດປະການໃດກໍໄດ້ ຖ້າວ່າເພິ່ນກໍໃຊ້ຄຳເວົ້າບໍ່ຖືກ ຄຳເວົ້າຄຳຈາບໍ່ຖືກກໍຂໍໂທດຂໍອະໄພນຳພີ່ນ້ອງເນາະ ຄອມເມັນມາຕິເຕືອນກັນໄດ້ເນາະ ທາງເຮົາກໍຊິເຂົ້າໄປອ່ານ ແລະ ໄປຕອບຄອມເມັນດ້ວຍຕົນເອງພີ່ນ້ອງເນາະ. ນີ້ຄິດຢູ່ນີ້ວ່າຈັກຊິເອົາຈັ່ງໃດນີ້ ຈັກຊິເມືອບ້ານບໍ່ ຫຼືຊິແນວໃດນີ້ເນາະ ວຽກງານທາງນີ້ຫຼາຍກໍບໍ່ຈັກພີ່ນ້ອງເນາະ ຖ້າຟັງເບິ່ງອີກກ່ອນພີ່ນ້ອງເນາະ ພຸ້ນແຫຼະ ຊິສາຍພຸ້ນແຫຼະ ຢາກຄິດຮອດທາງແມ່ຕູ້ນີ້ເນາະ. ຍັງເຂົ້າຍັງນ້ຳຊ່ວຍເພິ່ນແດ່ ຄຳວ່າ. ໂດຍ ກໍຊິປະມານນັ້ນເດ້ ເພິ່ນບໍ່ໄດ້ມາບອກວ່າຊະ. ຊິບອກຫຍັງ ເຮືອນໃກ້ເຮືອນຄຽງກໍໄປແລ້ວແຫຼະ. ເນາະ. ໃກ້ກັນໄດ໋ນີ້. ໃກ້ແທ້ນີ້. ຫ່າງກັນຫຼັງໜຶ່ງ. ໂດຍ ເນາະ ແລະ ຄັນວ່າວຽກງານບໍ່ເລັ່ງລັດມາກະ ແລະ ຊິຍ່າງງວຍເທົ່ານີ້ແຫຼະ ໄດ້ໄປຊ່ອຍເພິ່ນຄືເກົ່າແຫຼະພີ່ນ້ອງເນາະ ເພາະວ່າບ້ານໃກ້ເຮືອນຄຽງ ປະເພນີບ້ານເຮົາ. ຢູ່ຫັ້ນບໍ່ ຄືເຮັດໄດ້ເບິດ. ໃຜ? ເອົາຕຽງເພິ່ນຢູ່ຫັ້ນບໍ່? ຢູ່ນີ້ແຫຼະ ເພິ່ນຢູ່ນີ້ ເພິ່ນຊິໄປໃສ ເພິ່ນເຂົ້າລົດເພິ່ນຢູ່ນີ້ເນາະ ເພິ່ນອອກມາຖ່າຍຄລິບນີ້ພີ່ນ້ອງເບິ່ງຢູ່ພີ່ນ້ອງນະ. ສຳລັບເຮົາກະຄືຊິໄດ້ເວລາສົມມາພາຄວນແລ້ວແຫຼະພີ່ນ້ອງເນາະ ມີແຕ່ຊິກິນເຂົ້າກິນນ້ຳ ມື້ນີ້ຊິບໍ່ກິນເຂົ້າອ້າງປ້າລຸງດອກພີ່ນ້ອງເນາະ ປາກະສີດຳໆແດ່ ມີແຕ່ແໜມເປັນຕາກິນນີ້. ຊັ້ນໃດກະລາແມ່ນ້ອງອີເຕີກໍແລ້ວກັນພີ່ນ້ອງເນາະ ສະບາຍດີເນາະ ໂດຍ ໂດຍ ໄປທາງເຮົາກໍໄດ້ເນາະ ໄກຢູ່ເນາະ ພີ່ນ້ອງເອີຍ ບັນຍາກາດກໍອຶ້ມຄຶ້ມແດ່ ມື້ນີ້ເພິ່ນວ່າເພິ່ນຊິປົງ ມື້ນີ້ຖືວ່າເອົາຜີລົງປ່າພີ່ນ້ອງເນາະ ເພິ່ນເອີ້ນຈັ່ງຊີ້ເນາະ ຊາເປັນເຮັດຊາປະນະກິດກັບມື້ນີ້ພີ່ນ້ອງເນາະ ຈັ່ງໃດກໍຂໍສະແດງຄວາມເສຍໃຈນຳຍາດເພິ່ນກໍແລ້ວກັນພີ່ນ້ອງເນາະ ເຮົາກໍບໍ່ໄດ້ເສຍເທົ່າໃດ ມີແຕ່ຊ່ອຍເຫື່ອຊ່ອຍແຮງເພິ່ນຄືເກົ່າພີ່ນ້ອງເນາະ ແຕ່ໂມບຸນໂມທານນຳເພິ່ນເນາະ ເຂົ້າສານ ແລ້ວກະເງິນ ແລ້ວແຕ່ປັດໄຈເນາະ 4 5 50 10 ພັນ 20 ພັນ ກໍແລ້ວແຕ່ເນາະ ເພິ່ນເອີ້ນວ່າເຮັດທານ ໂມທານເນາະ ໂມບຸນໂມທານພີ່ນ້ອງເນາະ. ເອົາ ສຳລັບຄລິບນີ້ກໍຂໍຕົວລາລົງກ່ອນພີ່ນ້ອງເນາະ ພໍ້ກັນຄລິບໜ້າກໍແລ້ວກັນ ສຳລັບຄລິບນີ້ລາແລ້ວພີ່ນ້ອງເນາະ ເອົາເປັນວ່າສະບາຍດີພີ່ນ້ອງເນາະ.